ມາທຸກຄົນ ມື້ນີ້ເຮົາຊິພາກັນມາຫາປູຫາປາເນາະ ຫາກິນແບບທຳມະຊາດບ້ານເຮົາວ່າຊັ້ນຊະ. ມື້ນີ້ກໍພົບກັບຊຽນຫຳດ່າງເພິ່ນເນາະ. ໂອ້ ຊຽນຫຳດ່າງເພິ່ນໄປຢາມໂຕ່ງ ນີ້ໆໆ ເບິ່ງເພິ່ນ ກໍຖືວ່າໄດ້ຢູ່ໄດ້ປາເນາະ ຊຽນຫຳດ່າງເພິ່ນລົງໄປກັນນະພີ່ນ້ອງເນາະ. ບໍ່ທຳມະດາເດ້ ຊຽນຫຳດ່າງນີ້ເຂົາເກັ່ງເນາະ ຫາປູຫາປານີ້. ເອົາ ເຈົ້າເຂົາ ເອົາໃຫ້ມັນແທ້. ນີ້ ກໍຖືວ່າພໍໄດ້ກິນຢູ່ເນາະ ຝີມືຊຽນຫຳດ່າງກໍບໍ່ທຳມະດາ. ອັນນີ້ແມ່ນກຶກເນາະ. ໂອ້ ກາງເກງແດງອີກໄດ໋ ບໍ່ແມ່ນທຳມະດາໄດ໋. ດີ ກໍພໍໄດ້ກິນຢູ່ເນາະ. ປາທຳມະຊາດບ້ານເຮົາພີ່ນ້ອງເອີຍ ຕາມຫ້ວຍຕາມຮ່ອງ ຫ້ວຍໜອງຄອງບຶງ ແຄມໄຮ່ແຄມນາ. ມື້ນີ້ມາກັບຊຽນຫຳດ່າງມື້ນີ້ເນາະ. ເດ້ ກໍຖືວ່າພໍໄດ້ກິນຢູ່ເນາະ. ໄປ ຕໍ່ໄປເຮົາກໍຊິຂຶ້ນໄປຈັດການເຮັດກິນເລີຍເນາະ. ຄລິບນີ້ກໍຊິຕັດມາຕອນເຮັດກິນແລ້ວເນາະ ບໍ່ໄດ້ຕອນຄົວປາເນາະ ເຮັດກ້ອຍປາ. ບີບໝາກນາວລົງໄປ ໂອ້ ເຕີມຕະຫຼອດເນາະ. ເບລອນນີ້ເຕີມຕະຫຼອດເລີຍ ເບລອນ ນີ້ ເບລອນ ວ່າເຫຼືອບາງເພິ່ນວ່າ. ເຮົາບີບໝາກນາວລົງໄປເນາະ ເຮັດກ້ອຍປາ ບີບໆໆລົງໄປ. ນີ້ ຄວາມແຊບໃຫ້ 6 ສົກກະປົກໃຫ້ 10 ເພິ່ນວ່າ. ບີບໆໆ ບີບໝາກນາວລົງໄປເລີຍ. ມາ ບາດນີ້ເຮົາກໍຄັ້ນໆໆໆ ຂີ້ມືລ້ວນໆ ພີ່ນ້ອງເອີຍ ລຸ້ນນີ້ຂີ້ມືແທ້ໆເລີຍ.